ສະບາຍດີພໍ່ແມ່ພີ່ນ້ອງຊາວແຂວງຈຳປາສັກທີ່ເຄົາລົບນັບຖືຢ່າງສູງ. ຂ້າພະເຈົ້າ ພັນໂທ ກອງແກ້ວ ວຽງໄຊຍະສອນ ຄະນະພັກກອງບັນຊາການ, ຮອງຫ້ອງການເມືອງ ກອງບັນຊາການທະຫານແຂວງຈຳປາສັກ ເປັນຜູ້ສະໝັກສະມາຊິກສະພາແຫ່ງຊາດ ໝາຍເລກທີ 20 ຮູ້ສຶກເປັນກຽດ ແລະ ກໍພາກພູມໃຈເປັນຢ່າງສູງ ທີ່ໄດ້ເປັນຕົວແທນຈາກກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ກໍຄືປວງຊົນຊາວແຂວງຈຳປາສັກ ທີ່ໄດ້ລົງສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ໃນເຂດເລືອກຕັ້ງທີ 15 ແຂວງຈຳປາສັກ. ແລະ ສະນັ້ນ ການສະໝັກເປັນສະມາຊິກສະພາແຫ່ງຊາດ ແມ່ນມີຄວາມໝາຍຄວາມສຳຄັນ ແລະ ກໍເປັນຄວາມພາກພູມໃຈ ແລະ ເປັນກຽດອັນສູງສົ່ງ ທີ່ໄດ້ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າຊາວແຂວງຈຳປາສັກ ແລະ ກໍເປັນຕົວແທນແຫ່ງສິດ ແລະ ຜົນປະໂຫຍດ. ເພາະສະນັ້ນ ຕະຫຼອດໄລຍະຜ່ານມາ ແລະ ສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນແຂວງ ແລະ ການນຳທຸກພາກສ່ວນ ນັບແຕ່ສູນກາງລົງຮອດທ້ອງຖິ່ນ ກໍໄດ້ເອົາໃຈໃສ່ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ບັນຫາປາກົດການຫຍໍ້ທໍ້ຕ່າງໆຢູ່ໃນສັງຄົມ. ແຕ່ເບິ່ງລວມແລ້ວ ບັນຫາດັ່ງກ່າວກໍຍັງບໍ່ທັນໄດ້ຮັບການແກ້ໄຂໂດຍຢ່າງສິ້ນເຊີງ. ແລະ ສະນັ້ນ ຖ້າຂ້າພະເຈົ້າຄິດວ່າ ບັນຫາດັ່ງກ່າວຫາກບໍ່ໄດ້ຮັບການແກ້ໄຂ ອາດຈະບໍ່ເປັນຜົນດີຕໍ່ຄວາມໝັ້ນຄົງຂອງຊາດພວກເຮົາ. ແລະ ສົມມຸດວ່າ ແລະ ຂ້າພະເຈົ້າຫາກໄດ້ຮັບການເຊື່ອໝັ້ນຈາກພໍ່ແມ່ປະຊາຊົນ ເລືອກເອົາຂ້າພະເຈົ້າເປັນສະມາຊິກສະພາແຫ່ງຊາດໃນຊຸດທີ 10 ຄັ້ງນີ້ ແລະ ຂ້າພະເຈົ້າຈະໃຫ້ຄຳໝັ້ນສັນຍາຕໍ່ພໍ່ແມ່ປະຊາຊົນ ກໍຄືຜູ້ນຳພັກລັດວ່າ ແລະ ໂດຍອີງໃສ່ລັດຖະທຳມະນູນ ແລະ ກົດໝາຍທີ່ໄດ້ກຳນົດໄວ້ ແລະ ຂ້າພະເຈົ້າຈະເອົາໃຈໃສ່ໃນການປະຕິບັດສິດ ແລະ ໜ້າທີ່ເປັນສະມາຊິກສະພາແຫ່ງຊາດໃຫ້ດີທີ່ສຸດ, ຕິດພັນກັບການລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃຫ້ເປັນຮູບປະທຳຕົວຈິງ ແລະ ກຳແໜ້ນບັນຫາຄວາມຫຍຸ້ງຍາກ, ຄຳຮ້ອງ, ຄຳສະເໜີຂອງພໍ່ແມ່ປະຊາຊົນ ເພື່ອໃຫ້ນຳໄປຄົ້ນຄວ້າຢູ່ໃນກອງປະຊຸມ ເພື່ອໃຫ້ເພິ່ນຄົ້ນຄວ້າພິຈາລະນາແກ້ໄຂໃຫ້ວ່ອງໄວ, ຖືກຕ້ອງ ແລະ ມີຄວາມຍຸຕິທຳ ສອດຄ່ອງຕາມລະບຽບກົດໝາຍ. ແລະ ສະນັ້ນ ແລະ ຂໍເຊີນຊວນບັນດາທ່ານພໍ່ແມ່ປະຊາຊົນທຸກທ່ານຜູ້ທີ່ມີສິດເລືອກຕັ້ງ ຈົ່ງຂໍໄປຝາກຄວາມຮັກຄວາມແພງ ແລະ ນຳກັນຮັກສາເບີ 20 ໄວ້ ເພື່ອວ່າຈະໄດ້ເປັນຕົວແທນເຂົ້າໄປນັ່ງໃນສະພາ ເພື່ອຄົ້ນຄວ້າພິຈາລະນາແກ້ໄຂບັນຫາຕ່າງໆຂອງພໍ່ແມ່ປະຊາຊົນໃນໄລຍະຜ່ານມາ ໃຫ້ໄດ້ຮັບການແກ້ໄຂໂດຍສິ້ນເຊີງ. ແລະ ທ້າຍນີ້ກໍຂໍອວຍພອນໃສ່ບັນດາທ່ານບັດທັງໝົດ ການນຳພັກລັດ ກໍຄືກອງບັນຊາການທະຫານແຂວງຈຳປາສັກ ທີ່ໄດ້ໃຫ້ຄວາມໄວ້ເນື້ອເຊື່ອໃຈ, ຄວາມເຊື່ອໝັ້ນແກ່ຂ້າພະເຈົ້າ ລົງສະໝັກເປັນສະມາຊິກສະພາແຫ່ງຊາດໃນຊຸດທີ 10 ແລະ ຂໍອວຍພອນບັນດາທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ມີຜົນສຳເລັດໃນໜ້າທີ່ການງານ ແລະ ພ້ອມກັນໄປໃຊ້ສິດປະຊາທິປະໄຕ ເລືອກເອົາຜູ້ແທນທີ່ຕົນມັກ ແລະ ຂໍຝາກເບີ 20 ໄວ້ໃນອ້ອມອົກຂອງພໍ່ແມ່ປະຊາຊົນທຸກທ່ານ. ຂໍສະແດງຄວາມຂອບໃຈ. ແນ່ ເວົ້າໄປແລ້ວມັນກໍແຮງ.